ສະບາຍດີທຸກຄົນເນາະ, ຄລິບນີ້ກໍເປັນຄລິບໜຶ່ງທີ່ຈະສອນ ຫຼື ຈະແນະນຳວິທີການເຊື່ອມຊ່ອງຢູທູບເນາະ, ຊ່ອງຢູທູບຊ່ອງສອງ ແຕ່ຢາກຈະໃຊ້ບັນຊີແອັດເຊັນບັນຊີດຽວ ກໍຄືຈະພາໃຫ້ທຸກຄົນໄປເບິ່ງກັນເລີຍເນາະ. ກໍຄືຕອນນີ້ຂ້າພະເຈົ້າກຳລັງທີ່ຈະເຮັດຄລິບໃຫ້ທຸກຄົນໄດ້ເບິ່ງ, ແຕ່ກ່ອນທີ່ຈະໄປເບິ່ງນັ້ນ ກໍຝາກໃຫ້ກົດໄລ ກົດແຊ ກົດຕິດຕາມຊ່ອງຂອງຂ້າພະເຈົ້າໄວ້ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ ຫຼືວ່າຜູ້ໃດສົນໃຈຢາກໃຫ້ຄົນອື່ນເບິ່ງນຳ ກໍສາມາດແຊຄລິບນີ້ໄປໃຫ້ທຸກຄົນໄດ້ເບິ່ງນຳກັນເນາະ. ກະກ່ອນອື່ນໝົດ ກະຂ້າພະເຈົ້າກະຂໍຂອບໃຈສຳລັບທຸກຄົນທີ່ໄດ້ເບິ່ງ ຫຼື ທີ່ໄດ້ຕິດຕາມຊ່ອງຂອງຂ້າພະເຈົ້າເນາະ. ແຕ່ຕອນນີ້ຂ້າພະເຈົ້າເນັ້ນອີກ ກະຄືຂໍ້ໜຶ່ງ ກະຄືໃຫ້ທຸກຄົນນັ້ນທີ່ກຳລັງລິເລີ່ມ ຫຼືວ່າກຳລັງສ້າງຊ່ອງ ແຕ່ວ່າບໍ່ຮູ້ເຮັດ ບໍ່ເປັນເຮັດ ກໍບໍ່ຕ້ອງເຮັດເອງ, ແຕ່ວ່າເຮັດເອງພຽງແຕ່ຢ່າງໜຶ່ງ ກໍຄືຄລິບ ແລ້ວກໍລົງຄລິບ ແລ້ວກໍເພື່ອມີຜູ້ຕິດຕາມ 1000 ຜູ້ຕິດຕາມ ແລ້ວກໍ 4000 ຊົ່ວໂມງເນາະ. ສະນັ້ນ ຖ້າບໍ່ຢາກເສຍເວລາໃນການສ້າງຊ່ອງທີ່ວ່າພວກທ່ານກຳລັງເຮັດຢູ່ ກໍຄືໂດຍສະເພາະແມ່ນບາງຄົນກໍເຮັດຄລິບໄປເຮັດໃໝ່ ເຮັດໄປເຮັດມາ ແລ້ວກໍສ້າງຄອນເທັນນັ້ນຄອນເທັນນີ້ ແລະ ເມື່ອຄົບ 1000 ຜູ້ຕິດຕາມ 4000 ຊົ່ວໂມງ ແຕ່ຍັງບໍ່ສາມາດທີ່ຈະເປີດສ້າງລາຍໄດ້ ກໍຄືເຮັດບໍ່ຖືກຕ້ອງ. ສະນັ້ນ ຖ້າວ່າບໍ່ເປັນ ກໍສາມາດຖາມຄົນທີ່ເປັນໄດ້ ກໍຄືຖາມຂ້າພະເຈົ້າ ຫຼື ຄົນອື່ນ ຫຼື ເບິ່ງຄລິບຂອງຂ້າພະເຈົ້າໄດ້ ຫຼືວ່າໂທຖາມຕາມເບີໂທລະສັບຂອງຂ້າພະເຈົ້າໄດ້ເນາະ. ກໍຄືຢູ່ໃນຊ່ອງນີ້ກໍມີເບີໂທຂອງຂ້າພະເຈົ້າ ມີວັອດແອັບ ທຸກຢ່າງມີໝົດ ເຟສບຸກ ອີ່ຫຍັງມີໝົດຢູ່ໃນນີ້. ສະນັ້ນ ຝາກໃຫ້ທຸກຄົນໄປເບິ່ງກັນເລີຍເນາະ ວ່າຄລິບນີ້ຂ້າພະເຈົ້າຈະສອນວິທີຫຍັງ ກໍຄືວິທີເຊື່ອມຊ່ອງຢູທູບສອງຊ່ອງ ຫຼື ສາມຊ່ອງ ທີ່ຈະເຊື່ອມບັນຊີດຽວກັນ. ແຕ່ວ່າຕອນນີ້ກໍຄືສອງຊ່ອງຈະເຊື່ອມເຂົ້າເປັນອັນໜຶ່ງອັນດຽວກັນໃນບັນຊີແອັດເຊັນຂອງເຮົາເນາະ. ສະນັ້ນ ຂໍຂອບໃຈສຳລັບທຸກຄົນທີ່ເບິ່ງຄລິບຂອງຂ້າພະເຈົ້າເນາະ. ເຮົາໄປເບິ່ງກັນເລີຍເນາະວ່າເຮົາຊິເຮັດແນວໃດ. ສະບາຍດີ FC ທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີການເຊື່ອມຕໍ່ເນາະ, ກໍຄືເຮົາຈະເບິ່ງ ເຮົາຈະເຂົ້າບ່ອນໃດ ກໍຄືບ່ອນນີ້ເນາະ. ສົມມຸດໜ້າຫຼັກໂທລະສັບຂອງເຮົາເນາະ, ນີ້ກໍຄືໜ້າຫຼັກ ມັນຈະມີ Y ແລ້ວກໍ T ແລ້ວກໍສະຕູດິໂອ ກໍຄືແອັບຂອງສະຕູດິໂອ, ແຕ່ວ່າເຮົາຈະເຊື່ອມຜ່ານແອັບ ຫຼື ຜ່ານໃດກໍໄດ້ເນາະ. ເຮົາກົດເລີ່ມເນາະ, ແຕ່ວ່າອັນນີ້ກໍຄືກົດປຶບ ກົດເລີ່ມແລ້ວ ຫຼືວ່າເຮົາຈະເຂົ້າຢູ່ບ່ອນກູໂກໂຄຣມເນາະ, ກູໂກໂຄຣມ ພາສາອັງກິດຫັ້ນນະ. ນີ້ເນາະ ບ່ອນນີ້ ນີ້ເຮົາກໍພິມສະຕູດິໂອນີ້ ເຮົາກົດບ່ອນນີ້ ຫຼື ບ່ອນແອັດເຊັນເລີຍກໍໄດ້, ແຕ່ວ່າບໍ່ແມ່ນແອັດເຊັນ ບ່ອນກູໂກໂຄຣມນີ້ແຫຼະ. ແຕ່ວ່າເຮົາຈະເຂົ້າຢູ່ບ່ອນໜ້າໂຕນີ້ເນາະ, ເຮົາຂຽນ ແຕ່ຄັນພາສາໄທກໍອັນເຊັ່ນດຽວກັນ, ຖ້າຜູ້ໃດເຫັນກໍເປັນແນວນີ້ເນາະ. ສະນັ້ນເຮົາຈະໄປເບິ່ງກັນເລີຍວິທີການເຊື່ອມ. ບາດນີ້ເຮົາເຂົ້າເວັບສະຕູດິໂອ ຫຼືວ່າແອັບສະຕູດິໂອເນາະ, ເຮົາເຂົ້າປຶບແບບນີ້ ເຮົາລໍຖ້າ ມັນຈະເດ້ງໜ້າຕາທີ່ເຮົາຈະເຮັດຕາມຂັ້ນຕອນຂອງມັນເນາະ. ແຕ່ວ່າເນັດອາດຈະຊ້າໜ້ອຍໜຶ່ງເນາະ, ສະນັ້ນລໍຖ້າມັນອອກໜ້າຕ່າງທີ່ເຮົາຈະກົດໄດ້. ເມື່ອຫຼັງຈາກນັ້ນ ເຮົາຈະເຫັນໜ້າຕາແບບນີ້ເນາະ, ເຮົາຈະເຮັດແນວໃດ? ກໍຄືເຮົາກົດບ່ອນຮູບເງິນຫັ້ນເນາະ, ຮູບເງິນນະ ເງິນຂອງຕ່າງປະເທດຫັ້ນນະ. ແຕ່ວ່າອັນນີ້ຄືມັນບອກວ່າເລີ່ມເນາະ, ສົມມຸດວ່າຄົບ 1000 ຜູ້ຕິດຕາມ ແລ້ວກໍ 4000 ຊົ່ວໂມງເນາະ. ຫຼັງຈາກນັ້ນແລ້ວເຮົາກົດເລີ່ມເລີຍເນາະ, ເຮົາກົດເລີ່ມ. ເມື່ອກົດເລີ່ມແລ້ວ ເຮົາກໍຈະເຫັນໜ້າຕ່າງແບບນີ້, ມັນມີຢູ່ສາມຂີດ ໜຶ່ງ ສອງ ສາມ. ອັນທີໜຶ່ງຄືເຮົາ ຂັ້ນຕອນທີໜຶ່ງກໍຄືເຮົາສະໝັກພາດເນີຂອງຢູທູບເນາະ, ກໍຄືພາດເນີຂອງຢູທູບ ແລະ ຂັ້ນຕອນທີສອງເນາະ, ຂັ້ນຕອນທີສອງ ໂຕນີ້ກໍຄືເຮົາເລີ່ມຂັ້ນຕອນທີໜຶ່ງເນາະ, ເຮົາເລີ່ມຂັ້ນຕອນທີໜຶ່ງກ່ອນ ເລີ່ມປຶບ ແລ້ວເຮົາກໍຍອມຮັບເງື່ອນໄຂ ເຮົາອ່ານໜັງສືຂອງເຂົາເຈົ້າ. ຖ້າວ່າບໍ່ອ່ານກໍແລ້ວແຕ່ເຮົາ ແຕ່ເຮົາອ່ານກໍດີ ເພື່ອຮູ້. ຫຼັງຈາກນັ້ນເຮົາກົດຕິກ ຕິກແລ້ວກໍເຮັດແນວໃດຕໍ່ບາດນີ້? ເຮົາກໍ ເມື່ອເຮົາເລື່ອນໄປແລ້ວ ເຮົາກໍຕິກແລ້ວ ຍອມຮັບທຸກຢ່າງຫັ້ນນະ ໃນສອງບ່ອນນີ້. ແລ້ວຫຼັງຈາກນັ້ນ ເຮົາກໍເລື່ອນ ເລື່ອນ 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 ເລື່ອນຈົນກວ່າເຫັນເນາະ ບ່ອນລຸ່ມແຈສຸດ ກໍຄືບ່ອນທີ່ຂ້າພະເຈົ້າໝາຍໄວ້ນີ້ເນາະ. ໃຫ້ທຸກຄົນເບິ່ງ ຕັ້ງໃຈເບິ່ງຄັກໆ ແລ້ວກໍເພື່ອບໍ່ພາດເນາະ. ກໍຄືຂ້າພະເຈົ້າຈະໝາຍສີແດງໃຫ້ເບິ່ງເນາະ ນີ້ ຢູ່ແຖບຕົວນີ້ເນາະ. ເຮົາກົດຍອມຮັບມັນ. ຫຼັງຈາກນັ້ນເມື່ອເຮົາກົດຍອມຮັບແລ້ວ ເຮົາກໍລໍຖ້າການອະນຸມັດ ຫຼືວ່າການເຊື່ອມຕໍ່ນັ້ນເອງເນາະ. ຫຼັງຈາກນັ້ນເນາະ ເມື່ອເຮົາເຊື່ອມຕໍ່ເສັດສົມບູນເນາະ ເຮົາກໍຈະເຫັນວ່າມັນບອກວ່າກຳລັງດຳເນີນການເນາະ. ຄັນພາສາໄທກໍຄື ອັນນີ້ກໍຄືເສັດສົມບູນຢູ່ຂັ້ນຕອນທີໜຶ່ງເນາະ. ແລ້ວຂັ້ນຕອນທີສອງກໍຄືໃຫ້ເຮົາໄປກົດບ່ອນຂັ້ນຕອນທີສອງ ກໍຄືໃນການເຊື່ອມ AdSense ເນາະ, ແຕ່ເຮົາຈະບໍ່ສ້າງ AdSense ໃໝ່ເນາະ, ແຕ່ເຮົາຢາກເຊື່ອມໃສ່ໃນ AdSense ທີ່ເຮົາມີຢູ່ແລ້ວຫັ້ນນະ. ເຮົາຢາກໃສ່ສອງບັນຊີຂອງ YouTube ກໍຄືເຮົາຈະກົດເລືອກເນາະ ເລືອກເນາະ ກໍໂດຍສະເພາະນີ້ກໍຄືບ່ອນນີ້ ກໍຄືເຮົາເລືອກ ກົດປຶບເນາະ ບ່ອນທີ່ແບບເຂົາໃຫ້ເລືອກຫັ້ນນະ. ເຮົາກົດປຶບເນຍ ມັນຈະມີຢູ່ສາມເນາະ, ໜຶ່ງ ມີບັນຊີ AdSense ຢູ່ແລ້ວ ແລະ ໄມ່ມີບັນຊີ AdSense ຢູ່ ແລະກະ ฉันไม่ทราบ ເນາະ. ແລ້ວເຮົາກໍຈະເລືອກຕົວໃດບາດນີ້? ຖ້າວ່າເຮົາມີ AdSense ແລ້ວ ເຮົາເລືອກບ່ອນດ້ານເທິງເລີຍເນາະ, ເຮົາກົດຢູ່ບ່ອນດ້ານເທິງຫັ້ນເນາະ. ແຕ່ຖ້າເຮົາບໍ່ມີ ເຮົາກົດບ່ອນ ฉันไม่มี AdSense ເນາະ ຖ້າວ່າເຮົາບໍ່ມີ. ແຕ່ຖ້າເຮົາມີ ຄືເຮົາກົດຢູ່ບ່ອນເທິງ ບ່ອນສີແດງຫັ້ນແຫຼະ. ເມື່ອເຮົາກົດບ່ອນນັ້ນແລ້ວປຶບ ແລ້ວເຮົາກໍເລື່ອນໄປເນາະ, ເລື່ອນ ເລື່ອນ ເລື່ອນເນາະ ເລື່ອນໄປ ແລ້ວກໍເບິ່ງ ສັງເກດຄັກໆ ມັນຖືກຕ້ອງແລ້ວບໍ່ຫັ້ນນະ. ແລ້ວກໍເລື່ອນໄປ ເລື່ອນໄປ ແລ້ວຂ້າພະເຈົ້າຈະໝາຍສີແດງອີກໃຫ້ທຸກຄົນເບິ່ງ ກໍຄືມັນຈະມີການດຳເນີນຕໍ່ເນາະ. ສະນັ້ນເຮົາກົດການດຳເນີນຕໍ່ເລີຍເນາະ, ເຮົາບໍ່ຈັກເສຍເວລາ ກໍຄືບ່ອນທີ່ຂ້າພະເຈົ້າໝາຍຂີດຫັ້ນເນາະ ໃຫ້ທຸກຄົນເບິ່ງ ກໍຄືກົດປຶບ ມັນຈະເດ້ງໜ້າຕາເນາະ, ແຕ່ວ່າເນັດມັນຊ້າ ກໍຄືມັນຈະເດັ່ນໜ້າຕານີ້ເນາະ. ໃຫ້ທຸກຄົນໄດ້ກົດຕົວນີ້ເນາະ, ກໍຄືເຮົາຈະເຫັນຊ່ອງຂອງເຮົາເນາະ, ກໍຄືຊ່ອງທີ່ແບບເຮົາຈະເຊື່ອມຫັ້ນນະ, ອີເມວທີ່ເຮົາຈະເຊື່ອມນັ້ນ ກໍຄືເຮົາກົດບ່ອນນັ້ນ ແລ້ວກໍເລື່ອນ ເລື່ອນ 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 ແລ້ວກໍເລື່ອນ ເລື່ອນອີກ ເລື່ອນ ແລ້ວກໍກົດບ່ອນທີ່ຂ້າພະເຈົ້າໝາຍສີແດງອີກຄືເກົ່າເນາະ, ກໍຄືຍອມຮັບການເຊື່ອມໂຍງເນາະ. ບ່ອນນີ້ເນາະ ກໍຄືບ່ອນສີແດງທີ່ຂ້າພະເຈົ້າຂີດໄວ້ ແລ້ວກໍກົດດຳເນີນການເລີຍເນາະ. ແລ້ວມັນຈະເດ້ງໜ້າຕ່າງນີ້ບາດນີ້ ແລ້ວເຮົາກົດວ່າປ່ຽນເສັ້ນທາງເນາະ, ກໍຄືຂ້າພະເຈົ້າຈະໝາຍສີແດງອີກຄືເກົ່າເນາະ. ເບິ່ງບ່ອນໝາຍສີແດງທີ່ຂ້າພະເຈົ້າໝາຍ ຄືສີແດງເນາະ, ໃຫ້ທຸກຄົນໄດ້ເບິ່ງ. ແລ້ວຫຼັງຈາກນັ້ນມັນກໍເຂົ້າສູ່ໜ້າຫຼັກແບບນີ້ເນາະ, ກໍຄືເຂົ້າສູ່ຂັ້ນຕອນທີສອງ ລໍຖ້າຜົນການດຳເນີນການຕໍ່. ນີ້ມັນກໍຈະອອກສີຂຽວເນາະ, ແຕ່ວ່າຕົວທີສາມນີ້ ຕົວທີສາມນີ້ກໍຄືຢູ່ໃນລະຫວ່າງການຕວດສອບ, ກໍຄືຖ້າຊ່ອງຂອງເຮົາບໍ່ຜິດກົດ ຫຼືວ່າລິຂະສິດຕົວນັ້ນ. ແຕ່ວ່າຕົວນີ້ກໍຄືເຮົາເຊື່ອມໂຍງເສັດສົມບູນເນາະ, ກໍຄືສຳເລັດຕົວທີສອງ. ແຕ່ຕົວທີສາມນີ້ຄືຂ້າພະເຈົ້າເວົ້າອີກເນາະ, ກໍຄືຂັ້ນຕອນໃນການຢູ່ໃນລະຫວ່າງການດຳເນີນການ ກໍຄືກວດສອບວ່າຊ່ອງຂອງເຮົາຜິດກົດບໍ່ ຫຼືບໍ່ຜິດເນາະ, ບ່ອນທີ່ຂ້າພະເຈົ້າໝາຍສີແດງນີ້ໃຫ້ທຸກຄົນໄດ້ເບິ່ງເນາະ. ຖ້າວ່າຊ່ອງຂອງເຮົາບໍ່ຕິດລິຂະສິດ ບໍ່ຜິດເນື້ອຫາ ຊ່ອງຂອງເຮົາກໍຈະຜ່ານເນາະ. ຜ່ານໄປ 3 ວັນເນາະ ກໍຄືຊ່ອງຂອງເຮົາ ກໍຄືໄດ້ເປີດສ້າງລາຍໄດ້ເປັນທີ່ຮຽບຮ້ອຍເນາະ, ບໍ່ຕ້ອງກັງວົນເນາະ. ນີ້ ຍິນດີດ້ວຍ ຂະນະນີ້ YouTube ນີ້ເຫັນບໍ່ ຊ່ອງໂຕນີ້ໄດ້ຮັບການເປີດສ້າງລາຍໄດ້ແລ້ວເນາະ ກໍຄືເຮົາຈະມີລາຍໄດ້ຈາກຊ່ອງຂອງເຮົາອີກຊ່ອງໜຶ່ງເນາະ. ສະນັ້ນເຮົາອ່ານລາຍລະອຽດທີ່ເຂົາເຈົ້າສົ່ງມາເນາະ ເພື່ອເຮົາຮັບຮູ້ຮັບຊາບເລື່ອງລາວຕ່າງໆທີ່ເຂົາເຈົ້າແນະນຳໃຫ້ເຮົາ. ທີ່ສຳຄັນຄືເຮົາອ່ານນັ້ນແຫຼະ ຖ້າບໍ່ອ່ານກໍບໍ່ເຂົ້າໃຈເນາະ. ເລື່ອນໄປ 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 ເບິ່ງຄັກໆ ເບິ່ງໃຫ້ມັນລະອຽດຫັ້ນແຫຼະເນາະ. ສະນັ້ນຫຼັງຈາກນັ້ນເຮົາໄປກວດຢູ່ບ່ອນຊ່ອງຂອງເຮົາ ກະມັນຈະເປີດໜ້າສີຂຽວເນາະ ກໍຄືມັນຈະມີຮູບເງິນ ກໍຄືເງິນໂດລາເນາະ. ກ່ອນທີ່ເຮົາຈະໄປເປີດ ກໍໃຫ້ໄປເປີດທຸກຊ່ອງເລີຍເດ້ ທຸກວິດີໂອເລີຍເດ້ເນາະ. ຖ້າເຮົາບໍ່ເປີດ ເຮົາກໍບໍ່ມີລາຍໄດ້ເນາະ. ເຮົາກໍຕ້ອງໄດ້ເປີດທຸກວິດີໂອທີ່ເຮົາລົງ ເຮົາເປີດ ເປີດ ເປີດ ຈົນກວ່າຄົບວິດີໂອເຮົາຫັ້ນແຫຼະເນາະ. ເປີດບັນທຶກ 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 ຈົນກວ່າຄົບທຸກຢ່າງເນາະ. ກໍຄືສີຂຽວລ້ວນໆເນາະ ນີ້ເຫັນບໍ່? ມັນຈະເປັນສີຂຽວລ້ວນໆເລີຍເນາະ. ສຳລັບທຸກຄົນທີ່ເບິ່ງຄລິບຂ້າພະເຈົ້າຈົນຈົບເນາະ ແລະ ເປັນຄລິບນີ້ທີ່ເປັນປະໂຫຍດ ແລະ ກໍເປັນປະໂຫຍດສຳລັບທຸກໆຄົນເນາະ. ສະນັ້ນຂ້າພະເຈົ້າເອງກໍຂອບໃຈສຳລັບທຸກຄົນທີ່ ທຸກນິ້ວມືທີ່ໄດ້ກົດຕິດຕາມ ແລ້ວກໍກົດແຊ ແລ້ວກໍກົດຄອມເມັນເນາະ. ກໍຂອບໃຈ ແລະ ຂໍອວຍພອນໃຫ້ທຸກໆຄົນໃຫ້ມີແຕ່ສຸຂະພາບທີ່ດີ ໃຫ້ມີແຕ່ອາຍຸໝັ້ນຂວັນຍືນ ເຮັດຫຍັງກໍປະສົບຜົນສຳເລັດໃນໜ້າທີ່ວຽກງານເນາະ. ສະນັ້ນຄລິບຂ້າພະເຈົ້າກໍຢາກຈະຂອບໃຈສຳລັບທຸກຄົນທີ່ຕິດຕາມຊ່ອງຂອງຂ້າພະເຈົ້າ ແລະ ຂ້າພະເຈົ້າກໍບໍ່ມີຫຍັງຫຼາຍທີ່ຈະໃຫ້ FC ທຸກຄົນ ມີແຕ່ພຽງແຕ່ອວຍພອນໃຫ້ທຸກຄົນອາຍຸໝັ້ນຂວັນຍືນເນາະ ເຮັດຫຍັງກໍສຳເລັດ ເຮັດຫຍັງກໍມີແຕ່ດີເນາະ. ສະນັ້ນຂໍຂອບໃຈເດີ ຂໍຂອບໃຈ.